ສະບາຍດີທຸກຄົນ, ວິດີໂອນີ້ອາຈານສິບພອນຈະພາທຸກຄົນຮຽນປະໂຫຍກພາສາອັງກິດໃສ່ບວກກັບລູກນຳກັນເນາະ. ໃຫ້ທຸກຄົນພະຍາຍາມຝຶກອອກສຽງຕາມຫຼັງອາຈານເລີຍເດີ. ໂອເຄ, ກ່ອນຊິເຂົ້າຮັບຊົມ ຢ່າລືມກົດໄລກົດແຊໄວ້ເດີ. ຕື່ນນອນໄດ້ແລ້ວ. Wake up, wake up. ໄປສີແຂ້ວເດີ. Brush your teeth, brush your teeth. ລ້າງມືເດີ. Wash your hands, wash your hands. ກິນເຂົ້າ. Eat your food, eat your food. ດື່ມນ້ຳແດ່. Drink some water, drink some water. ລະວັງເດີ. Be careful, be careful. ຢ່າແລ່ນໄວເດີ. Do not run fast, do not run fast. ຢ່າດື້ເດີ. Don't be naughty, don't be naughty. ອັນນີ້ແມ່ນຖ້າວ່າພໍ່ເວົ້າ ເວົ້າກໍຟັງພໍ່ເດີ, ຖ້າວ່າແມ່ກໍຟັງແມ່ເດີ ປະມານນີ້ເນາະ. ໂອເຄ, listen to me, listen to me. ເຮັດວຽກບ້ານເດີ. Do your homework, do your homework. ນັ່ງລົງແດ່. Sit down please, sit down please. ມ້ຽນຫ້ອງໃຫ້ດີເດີ. Clean up your room, clean up your room. ເກັ່ງຫຼາຍ. Good job, good job. ອັນນີ້ຄືກັນ, ພໍ່ພູມໃຈໃນຕົວລູກເດີ ຫຼືວ່າແມ່ພູມໃຈໃນຕົວລູກເດີ ກໍວ່າ I'm proud of you, I'm proud of you. ພໍ່ຮັກລູກເດີ ຫຼືວ່າແມ່ຮັກລູກເດີ ເວົ້າວ່າ I love you, I love you. ຖ້າວ່າເຈົ້າກຳລັງຊອກຫາບ່ອນຮຽນພາສາອັງກິດຕັ້ງແຕ່ເລີ່ມຕົ້ນ A B C D ສະຫຼະແພງສະຫຼະມາ ແລ້ວມາຮຽນນຳອາຈານແດ່ເດີ. ພໍດີຕອນນີ້ອາຈານກຳລັງສະໝັກນັກຮຽນຫ້ອງເລີ່ມຕົ້ນເນາະ. ເຮົາຈະຮຽນຕັ້ງແຕ່ພຸ້ນແຫຼະ, ຕັ້ງແຕ່ A B C D ການປະກອບຄຳ ສະຫຼະແພງສະຫຼະ ຮຽນໄດ້ໝົດເນາະ, ຮຽນອ່ານ ຮຽນເວົ້າ ຮຽນສົນທະນາ ຈົນວ່າເຮົາສາມາດເວົ້າໄດ້ຂຽນເປັນໃນຊີວິດປະຈຳວັນເລີຍເນາະ. ການຮຽນນີ້ຈະຮຽນວັນຈັນຫາວັນສຸກ ເວລາ 7 ເຖິງ 8 ໂມງຕອນແລງນະ, ຈະເຮັດເປັນພາກຄ່ຳເນາະ, ແລະກະຄ່າຮຽນແມ່ນຈ່າຍເປັນເທີມ 3 ເດືອນເດີ, ຈ່າຍພຽງແຕ່ 950,000 ກີບ.